ຕື່ນມາແຕ່ເຊົ້າໆ ມື້ນີ້ ວ່າຊິໄປ ເຊົ້າແຮງເນາະ ປ້າ ພໍ່ໃຫຍ່ໃສ່ກຸ້ງມາມື້ນີ້ພີ່ນ້ອງ. ໂອ້ ໄດ້ຫຼາຍຄັກຂະໜາດ. ນີ້ ອັນນີ້ກໍຊື້ມາແຕ່ກຸງເທບເດີ ອ່າງກຸ້ງນີ້ເດີ. ພຸ້ນ ບ່າວດອນຖືມາແຕ່ກຸງເທບເນາະ. ອໍ ກຸ້ງບໍ່ແມ່ນປາ ກຸ້ງ ປາ ໄດ້ຫຼາຍຄັກອີ່ຫຼີ. ນີ້ ເອົາໄປຄ່ອຍ ເອົາໄປຄ່ອຍ ສົດໆ ຮ້ອນໆ ເລີຍ. ບໍ່ໄດ້ ເອົາໂຕນແຈ່ວ ອັນນັ້ນກຸ້ງເຕັ້ນບໍ່? ເອີ ເຮັດກຸ້ງ ກຸ້ງເຕັ້ນ ກຸ້ງເຕັ້ນ ບໍ່ໄດ້ນີ້ ມັນຊິອອກແນວນີ້ ເກັບເອົາ ເກັບເອົາ ທຳມະຊາດ ທຳມະຊາດ 100% ນີ້ ອັນນີ້ແຫຼະ ບໍ່ແມ່ນວ່າທຳມະຊາດທຳມະດາເດ້ ທຳມະຊາດ 100% ບໍ່ຕ້ອງຊື້ເຂົາທຸກຢ່າງ ພີ່ນ້ອງເອີຍ. ພໍ່ໃຫຍ່ເສີດຫາມາ ອ່ະ ຈັບ ຕົວນີ້ເຮົາເອົາບໍ່ເບິດ ເກັບເອົາ ໃສ່ຖົງໄປຂາຍພໍ່ໃຫຍ່ເອີຍ. ໂອ້ຍ ໄປຂາຍໄດ້ຫຼາຍແສນຢູ່ນີ້ນີ້ ເຂົາອິນເສີດນະເດ້ ເຂົາຊິບໍ່ຊື້ບໍ່? ດີກວ່າດອກ ຊິເອົາໄວ້ກິນ ພວກຂ້ອຍຍັງຢູ່ໃນຕູ້ເຢັນ ເອົາໄວ້ກິນ ຢ່າເຮັດລູກ ພໍ ໃຫ້ເດັກນ້ອຍໄປເລາະຂາຍຢູ່ບ້ານ. ເອີ ນີ້ພີ່ນ້ອງ ເປັນຕາແຊບບໍ່? ສົດໆ ເລີຍເດ້. ອ່ະ ຮຸບໆ ບໍ່ ໄຕ່ງອມໆ ເວລາ ເກັບເອົາຕິ ໃຫ້ບັກເປັບຊີກິນບໍ່? ເປັບຊີ ມຶງຢ່າກິນເດີ ເປັນພະຍາດເດີ. ໂອ້ຍ ບັກປີໂປ້ ອັນນີ້ ປີໂປ້ ມີຫຼາຍໂຕແລ້ວກໍລົງຊື່ ປີໂປ້ນີ້ບໍ່ໄດ້ຊອກຫຍັງ ແລ່ນແຕ່ນຳກົ້ນກູນີ້ແຕ່ລະມື້. ເອີ ມີບໍ່ ບັກພິກຫັ້ນ? ຮະ? ມີບໍ່ບັກພິກ? ເອົ້າ ໝາກພິກຫຍັງ? ຜົງ ໝາກພິກຜົງ. ເອົ້າ ຕຳເອົາ ບໍ່ມີແຕ່ໝາກນາວຫັ້ນແຫຼະ ໂຕສຳຄັນ ບໍ່ມີໝາກນາວ. ໝາກກອກມີບໍ່? ນີ້ ໃນຕູ້ຄືເຫັນໝາກກອກ ກອກມາແຕ່ໃສບໍ່ມີ. ບໍ່ໄດ້ບໍ່ສອງຖົງ ນີ້ຖ້ວຍ 20 ພັນ 20 ພັນນີ້ຈັກບາດວະ? ພໍແລ້ວ 30 ບາດ 30 ບາດ ຖ້ວຍລະ 30 ບາດພີ່ນ້ອງ. ປ້າ 30 ບາດ ໂອ້ຍ ພໍຊື້ເນາະ 30 ບາດ ສາມຖ້ວຍ. ເອີ ສ້າງມາໃຫ້ເມຍນີ້ ຫຼາຍໂພດແລ້ວນີ້ ຫາຍາກຕາຍ ນີ້ ໂອ້ຍ 20 ພັນເລີຍ ຖົງອັນນີ້ກໍໄດ້ລະ ໄດ້ຢູ່ 40 ພັນ. ກິນຫຍັງມາກມາຍ ດຽວຊິກ້ອຍໃຫ້ຈັນກິນຕອນເຊົ້າ ສ່ຳນີ້ກໍພໍລະ. ນີ້ ໂອ້ ຍັງບໍ່ທັນເອົາໄວ້ກິນເລີຍບັດນີ້ ບໍ່ທັນຂາຍເລີຍ ໄດ້ສ່ຳນີ້ ນີ້ເດ້ ເອົ້າ ເອົາໃສ່ ມັນກິນເຮືອນ ຂາຍ ເອົ້າ ຂາຍ ຂາຍຖົງໜຶ່ງບໍ່? ຂາຍມາສອງຫັ້ນແຫຼະ. ອັນນີ້ຂ້ອຍ ອັນນີ້ມັນກິນເຮືອນບໍ່? ອັນນີ້ກໍຖົງໜຶ່ງກໍໄດ້. ບໍ່ມີແນວມັດລະ ດຽວຊິຫາຢາງໃຫ້. ພີ່ນ້ອງເອີຍ ໄດ້ກຸ້ງຖົງໜຶ່ງ ນີ້ ຊິກ້ອຍກິນເນາະ ເຮັດກຸ້ງເຕັ້ນ ເຮັດກຸ້ງເຕັ້ນ. ພໍ່ໃຫຍ່ເອົາມາຕັ້ງແຕ່ເຊົ້າໆ ກຳລັງໄປເຮັດຄອກເປັດ ມື້ນີ້ສົງໄສຊິບໍ່ໄດ້ເຮັດແລ້ວແຫຼະ ສວຍແລ້ວເນາະ ເພາະວ່າມື້ນີ້ລົດໜ້າຊິອອກຕອນເຊົ້າເນາະ. ໄປແຕ່ເຊົ້າແລ້ວລະ ໄປ ໄປໃສ? ເຮົາຈະມາກ້ອຍກັນເນາະພີ່ນ້ອງ ໃສ່ໝາກນາວລົງໄປ. ໂອ້ຍ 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 ກຸ້ງເຕັ້ນ ກຸ້ງເຕັ້ນ. ນີ້ ເສັດແລ້ວ. ເປັນຕາແຊບບໍ່? ມາຊີມດູ. ໃສ່ ອື້ຫື ນ້ຳລາຍໃຫຍ່ ນ້ຳລາຍໃຫຍ່ ນ້ຳລາຍຍ້ອຍ. ກ້ອຍກຸ້ງນ້ອຍ ຫອຍສັງ. ແຊບບໍ່? ກິນໃສ? ວາງຊຸມລຸມ ກິນວາງຊຸມລຸມ. ໄອ້ດອນພາໄປ ໄອ້ດອນພາໄປງານ. ມາເກັບຜັກກະໂດນກິນກັບກ້ອຍກຸ້ງພີ່ນ້ອງ. ຜັກກະໂດນກໍຢູ່ຂ້າງບ້ານເລີຍເດ້ນີ້ ມັນບໍ່ຄ່ອຍປົ່ງປານໃດເນາະ ມັນບໍ່ຄ່ອຍປົ່ງປານໃດແມ. ດຽວໄປເບິ່ງຕົ້ນຫຼັງບ້ານຕໍ່. ໂອ້ຍ ຕົ້ນຫຼັງບ້ານກໍບໍ່ມີແໝພີ່ນ້ອງ ໄດ້ຊິໄດ້ກິນບັດນີ້ ບໍ່ມີຊ້ຳ ນີ້ ໄດ້ຊ່ຳນີ້ ເກັບຜັກກະເຕົ້າ ເກັບຜັກກະເຕົ້າຕໍ່. ນີ້ຜັກກະເຕົ້າເຮົາ ຍອດແດງໆ ແບບນີ້ ບໍ່ຮູ້ວ່າຢູ່ປະເທດໄທເຂົາເອີ້ນວ່າຜັກອີ່ຫຍັງເນາະພີ່ນ້ອງ ແຕ່ຢູ່ບ້ານກັນ ຢູ່ປະເທດລາວເຂົາເຈົ້າເອີ້ນຜັກກະເຕົ້າ ເຂົາເອົາໄປກິນຕອນຍັງນ້ອຍ ສາວຕຸກກິນກັບອັນ ຕຳໜໍ່ໄມ້ສົ້ມແໝພີ່ນ້ອງ ກິນກັບຕຳໜໍ່ໄມ້ສົ້ມກັບກ້ອຍກຸ້ງ ແຊບເດ້ ມັນຊິອອກແບບ ຜັກກະເຕົ້າມັນຊິອອກລົດຊາດແບບໄອ້ສົ້ມໆ ສົ້ມໆ ໜ້ອຍໆ ນະພີ່ນ້ອງ. ນີ້ໄດ້ມາແລ້ວ ພາກິນກັບເຮົາ ໄປ ໄປກິນກັນເລີຍ. ເອີ້ນ ເອີ້ນ ມາ ມາ ພີ່ນ້ອງ ກິນເຂົ້າກ້ອຍກຸ້ງ ເຂົ້າສາມັກຄີມື້ນີ້ ມື້ນີ້ສາມັກຄີຢູ່ຂ້າງບ້ານ ຜັກອໍແກນິກ ຜັກອໍແກນິກ ກິນແບບທຳມະຊາດ ກິນໄດ້ໄໝ? ໄປລ້າງໄປ ລ້າງໃຫ້ແມ່ຈັນນະ ເຫັນວ່າກໍໄດ້ ອໍແກນິກ. ຜັກກະໂດນໜ້າເຮືອນເນາະ ຜັກກະໂດນໜ້າເຮືອນ ແຊບ ນີ້ ເລີດ ມື້ນີ້ຊຸມລຸມພີ່ນ້ອງ ກິນເຂົ້າສາມັກຄີ. ຢ່າເວົ້າແນວນັ້ນຕິລະ ຜັກນາງເລີດ ຜັກນາງເລີດ ປາກເກີນໄປ ບໍ່ແມ່ນຕົວຂອງຕົວເອງ. ໄດ້ເຂົ້າເຮືອນຈັງເລີຍ ພີ່ນ້ອງ ກິນກ້ອຍກຸ້ງນຳກັນມື້ນີ້ ບໍ່ໄດ້ກິນດອກ ທ້າທາຍ ຜັກເຕົ້າ ບ້ານເຮົາມີຮອດຜັກເຕົ້າ ຜັກຕິວເດີ ຜັກກະເຕົ້າພີ່ນ້ອງ ຜັກກະເຕົ້າ ຕະກີ້ກໍຂາຍເນາະ ມັດເທົ່າໃດວະ? ອ່ະ ອັນນີ້ ອ່ະ ໃຫ້ FC ເບິ່ງດູ. ບ່າວດອນກໍຊິຂໍຈົບຄລິບເທົ່ານີ້ເດີພີ່ນ້ອງ ນີ້ເດ້ ກິນເຂົ້າກໍກິນແລ້ວແລ້ວເດີພີ່ນ້ອງ ບ່າວດອນກໍຊິຂໍຈົບຄລິບເທົ່ານີ້ເດີ ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ ບາຍບາຍ.